ພົບກັບຂ້າພະເຈົ້າອີກຄັ້ງໜຶ່ງເນາະ ທີ່ເປັນການຄັ້ງທຳອິດ ແລະ ຄັ້ງທຳອິດ ຄືຄັ້ງທີສອງ ເປັນວິດີໂອທີສອງ ເຊິ່ງວ່າອັນນີ້ແມ່ນເຮົາກໍຫາກະອອກຈາກບ່ອນເຮັດວຽກຂອງຂ້າພະເຈົ້າເນາະ ຢູ່ໂຮງແຮມເດີພັກວຽງຈັນ ເຊິ່ງວ່າເຮົາກຳລັງຊິອອກໄປຫໍພັກເນາະ. ເຮົາຊິມາລອງກັນເບິ່ງວ່າເຮົາຊິໃຊ້ເວລາໃນການໄປຫໍພັກຂອງຂ້າພະເຈົ້ານີ້ ເຮົາຊິໃຊ້ເວລາຢູ່ຈັກນາທີ. ມື້ນີ້ຖືວ່າບໍ່ມີລົດຫຼາຍເນາະ ຄືປົກກະຕິຈະເປັນລົດຈະຕິດເປັນແຖວຢູ່ນີ້ແຫຼະ ແຕ່ວ່າມື້ນີ້ກະບໍ່ຄ່ອຍຕິດ ເພາະເປັນວັນເສົາ. ການຂັບລົດຂັບລາເຮົາກະລະວັງກັນແດ່ເດີ. ມີຫຍັງກະຖາມກັນໄດ້ຢູ່ໃນຄອມເມັນເດີເນາະ ເພາະວ່າຫາກໍມາສ້າງວິດີໂອ ຫາກໍສ້າງຢູທູບໃໝ່. ປົກກະຕິແຖວນີ້ນະ ລົດຕິດເປັນແຖວ. ຂໍແນະນຳເນາະ ວ່າເຫັນໄຟແດງເຮົາກະຈອດນັ້ນແຫຼະເນາະ ແຕ່ວ່າເຮົາດ່ວນ ມີວຽກດ່ວນໜຶ່ງ ກະເລີຍພາດໄປ. ສຳຄັນກະຄືມັນກະຜິດຫັ້ນແຫຼະ ແຕ່ວ່າສຳຄັນຄືວ່າເຮົາຊິເບິ່ງ ເຮົາເບິ່ງລົດວ່າມີລົດບໍ່ ຄັນບໍ່ມີເຮົາກະໄປໄດ້. ຕຳໜິຕິຊົມເລື່ອງຄລິບມາໄດ້ເດີ ເພາະວ່າຍັງປາສະຈາກວ່າຊິບໍ່ມີຄວາມ ປາສະຈາກຄວາມຂາດຕົກບົກຜ່ອງບ່ອນໃດ ເຮົາກະປາສະຈາກບໍ່ໄດ້ ເພາະວ່າເລື່ອງການຕັດຕໍ່ ເລື່ອງການຖ່າຍວິດີໂອ ຫຼືວ່າເລື່ອງການໃຊ້ພາຫະນະອີ່ຫຍັງປະມານນີ້ ເພື່ອຈະສະທ້ອນສູ່ສັງຄົມ ຫຼືວ່າໃນຊີວິດຂອງທ່ານເອງນັ້ນກະສ່ອງແສງກັນມາໄດ້ ເພື່ອທີ່ຈະໄດ້ປັບປຸງ ແລະກະຈະໄດ້ນຳໃຊ້ເທັກນິກຕ່າງໆເຂົ້າໃນວິດີໂອຕໍ່ໄປເນາະ. ວິດີໂອນີ້ເປັນວິດີໂອທີສອງ. ແດດຈ້າໆ ພີ່ນ້ອງ. ເປີດຈັ່ງຊີ້ກໍໄດ້ເນາະ ມັນເປັນ ບໍ່ແນະນຳໃຫ້ຈອດຈັ່ງຊີ້ເນາະ. ຄັນຊິຈອດແທ້ກໍຄືໄປຈອດທາງຫຼັງຫັ້ນແຫຼະ ເພາະວ່າຖ້າທາງມ້າລາຍກໍເຂົາເຈົ້າກໍໄປຈອດຢູ່ກາງຫັ້ນແຫຼະ ໄຟແດງກໍໄປຈອດຢູ່ຫັ້ນ ຕຳຫຼວດເຫັນກໍຕ້ອງໄດ້ຖືກປັບໃໝ. ນັ້ນກໍໄປແລ້ວ. ກ້ອງຫັ້ນນະ.